ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີທຸກຄົນທຸກຄົນນະຈ້າ ສະຫວັດດີຈ້າ ສະຫວັດດີຕອນເຊົ້າໆ ມາຫາເຫັດປວກພີ່ນ້ອງ ມາຫາໜໍ່ໄມ້ຈ້າ ແກມມາເລາະຫາເບິ່ງເຫັດປວກ ມັນໄດ້ອອກກໍມາເລາະແຫຼະຈ້າ ເຜື່ອພໍ້ຈັກໝູ່ຈັກໃດເນາະ ເຜື່ອພໍ້ຈັກດອກ ພໍມີແຮງ ຢູ່ໂຄກ ຢູ່ປ່າໜໍ່ໄມ້ພີ່ນ້ອງ ຢູ່ປ່າເຫັດປວກພີ້ ໄກແຮງໄດ້ມາມື້ນີ້ນະ ໄກແຮງໄດ້ມາມື້ນີ້ນະ ມາປະມານຫຼາຍກິໂລຢູ່ ໂຄກເຫັດປວກພີ່ນ້ອງ ຈັກວ່າຊິພໍ້ເຫັດປວກບໍ່ຈັກ ມາສີ່ຄົນ ແມ່ນ້ອງຕີ້ ເອື້ອຍ ແລ້ວກະອອມແອມ ແລ້ວກໍນ້ອງຕາ ຕາກໍມາເດ້ ມື້ນີ້ມາຫາເຫັດປວກ ແລ້ວກະພີ່ສາວ ແລ້ວກະອອມ ຫຼານສາວ ນ້ອງຕີ້ບໍ່ໄດ້ມາ ນ້ອງຕີ້ນອນບໍ່ທັນຕື່ນ ນ້ອງຊາຍເພິ່ນຕື່ນແຕ່ເຊົ້າ ນ້ອງຊາຍເພິ່ນມານຳ ຢາກມານຳ ພໍ້ເຫັດປວກຈັກໝູ່ຈັກໃດເດ້ແມ່ເນາະ ນີ້ຢູ່ໂຄກເຫັດປວກ ໂຄກໃຫຍ່ເດ້ພີ່ນ້ອງ ມື້ນີ້ມາໂຄກໃຫຍ່ ມື້ນີ້ຊິພາກັນມາຫັກໜໍ່ເພັກຈ້າ ພີ່ນ້ອງຈ້າ ໜໍ່ເພັກກໍຊິປະມານນີ້ ໜໍ່ແດງໆນີ້ ໜໍ່ເພັກນ້ອຍ ສ່ຳຊິຂີ້ຄ້ານປອກເດ້ ອັນນີ້ຄືໜໍ່ເພັກ ໜໍ່ເພັກພີ່ນ້ອງ ມື້ນີ້ມາຫາໜໍ່ເພັກ ນີ້ນ້ອຍໆ ນີ້ແຫຼະເຂົາເອີ້ນໜວດໜໍ່ໄມ້ຂອງແທ້ ມີແຕ່ໜວດ ສ່ຳຊິປອກ. ໜໍ່ເພັກພີ່ນ້ອງ ບຸນພາໜໍ່ເພັກ ມີຢູ່ບໍ່? ຄືເປັນສີແຫ້ງໆ ນີ້ແຫຼະຄືໜໍ່ເພັກນີ້ຈ້າ ນ້ອຍໆນີ້ຈ້າ ສ່ຳຊິປອກ ປອກ ແຕ່ຜູ້ແກງກໍສ່ຳຊິແກງແຊບ ເປັນເສັ້ນເປັນເສັ້ນ ສົດເທື່ອລະສອງສາມຕອນພີ່ນ້ອງ ແກງແບບບໍ່ຕ້ອງທຸບ ນີ້ພີ່ນ້ອງ ໜໍ່ເພັກ ໜໍ່ເພັກ ບັດຍາມມັນຂຶ້ນເປັນຫຍ້າກະພຽງແອວນີ້ ນີ້ແຫຼະຄືໜໍ່ເພັກ ນີ້ ນີ້ຄືໜໍ່ເພັກ. ເຫັນນ້ອງຕາກຳລັງຫັກເອົາຢູ່ເດ້ ເພາະວ່າເຫງົາໜໍ່ໄມ້ເພັກມັນເປັນເຫງົາບໍ່ໃຫຍ່ນະພີ່ນ້ອງ ມັນແຕກຂຶ້ນມາກໍເປັນແໜງເປັນແໜນະ ກໍຫັກເອົາ ແມ່ນ້ອງຕີຫັກໄວໆ ແໜງປະມານນີ້ ປອກອອກມາມັນກໍສີຂາວສວຍໆແຫຼະພີ່ນ້ອງ ນ້ອຍໆ ແກງແບບບໍ່ຕ້ອງທຸບ ແບບສົດ ສົດ ສົດ ສົດນ້ຳແບບ ໂອ້ຍ ຄັກໆ ເຫງົານ້ອຍໆ ບໍ່ແຫຼມ ເຂົາໂຈດງ່າຍນະ ມັນບໍ່ໄໝ້ແຫຼມເອີຍ ປູນທາງບ່ອນອາລົງໄປນະ. ນີ້ພີ່ນ້ອງ ຊິເປັນແໜງຈັ່ງຊີ້ເດ້ ແໜງໜໍ່ເພັກ ໜໍ່ເພັກຈ້າ ສີແດງໆ ສວຍໆເລີຍຈ້າ ງາມຂະໜາດ ສ່ຳຊິຂີ້ຄ້ານປອກ ຄືຄັນກໍໃຫຍ່ມັນຊິສີສຳລາບນີ້ເນາະ ນີ້ພີ່ນ້ອງ ຄັນກໍໃຫຍ່ນະ ຫັກລົງມານະ ເທິງເປັນແໜງສີຂະຍຸກຂະຫຍາຢູ່ເນຍ ຈົນຍາວ ນີ້ ໂອ້ໂຫ ນີ້ຄືໜໍ່ເພັກຈ້າ ສ່ຳຊິປອກນ້ອຍໆນີ້ພີ່ນ້ອງ ເຕັມກຳ ເຕັມກຳ ໃສ່ຖົງກໍ ໃສ່ຖົງ ເຫັນບໍ່ລະ? ກຳລັງແຕກພີ່ນ້ອງນີ້ ອ້າຍ ກຳລັງແຕກ ໂອ້ ມັນອອກໄດ້ໜໍ່ເພັກ ອອກສູ່ຂໍ້ເນາະ ອັນນີ້ໃຫຍ່ ພໍດີງາມເດ້ສ່ຳນີ້ນະ ພໍດີປອກມ່ວນນີ້ ຕົວເທິງ ພໍດີປອກມ່ວນ ນ້ອງຕາກະປີນຜູ້ໃດ ຫາໜໍ່ໄມ້ເປັນເຊີຍເດີຄ່ະພີ່ນ້ອງຈ້າ. ໂອ້ ເຕັມກຳເຊີຍເລີຍນະ. ພຸ້ນ ໄປທາງອ້ອມພີ້. ລະວັງຕົກໄດ໋. ມັນອ່ອນເດ້ນີ້ນະ. ຫອຍນ້ຳຕາຫັກກັບບັດນີ້. ດຶງຈອກລົງມາ ດຶງຈອກລົງມາຈ້າ. ລີດເອົາທີລະງ່າເດ້ ເດ້ ແໜງ ແໜງນ້ອຍໆ ພີ່ນ້ອງ ແໜງນ້ອຍໆ ນີ້ ງາມເນາະ. ກໍກໍໃຫຍ່ມັນກໍຫຼາຍແຫຼະ. ທີ່ຫາໜໍ່ໄມ້ພີ່ນ້ອງ ຫາໜໍ່ເພັກ. ພີ້ ພີ້ ອອກກະສຸດພີ້. ກໍມັນບໍ່ໃຫຍ່ ນະ ວ່າກໍໃຫຍ່ແຕ່ຊິກ່ອງລົງມາ ກ່ອງລົງມາເອົາ. ກໍນີ້ນະ ທາງເທິງ ເລາະຂຶ້ນໄປທາງເທິງນະ ໄຟບໍ່ໄໝ້ນະ. ໄດ້ບັດຕະ ກັບຂໍ ຫັກກະແຕກ. ນີ້ ລົງໆ ນີ້ ນີ້ ຍອດມັນນີ້ ຫັກເອົາ. ຫັກເອົາ ວ່າເຕັມກຳໜຶ່ງເລີຍພີ່ນ້ອງ. ໜໍ່ເພັກ ເອົາໄປແມ່. ຕາກຳລັງປີນຫາໜໍ່ໄມ້ຈ້າ ປີນເອົາແໜງມັນພີ່ນ້ອງ. ແໜງມັນຢູ່ເທິງເນາະ. ນີ້ຄືໜໍ່ເພັກນີ້ພີ່ນ້ອງ ລາມຂຶ້ນຈົນສຸດພຸ້ນ ກຳລັງແຕກ ເນາະ. ກໍໃຫຍ່ມັນຊິອອກໄປນີ້ ງາມໜ້ອຍຊິ. ກໍໜຶ່ງກໍຊິໄດ້ເປັນເທົ່າໃດເນາະ. ອັນນີ້ກໍລຳດຽວ ໄຟໄໝ້ພີ່ນ້ອງເອີຍ ບໍ່ມີເຫັດອອກດອກ. ຈັກພໍ້ເຫັດປວກ ຈັກໝູ່ ຈັກໃດ ບໍ່ຕ້ອງໝູ່ໃຫຍ່ ຈັກສອງສາມດອກ ພໍມີແຮງ ບໍ່ໄດ້ເກັບເຫັດປວກ. ແຕ່ກໍມີແຕ່ສວນມັນຈ້າ ເປັນສວນມັນເບິດລະຈ້າ ສອງຝັ່ງ ສອງໃດກໍເປັນສວນມັນເບິດສອງຝັ່ງ. ປ່າເຫັດກໍກາຍເປັນປ່າມັນພີ່ນ້ອງເອີຍ ຊ່ຳຊິງາມມັນເນາະ ເບິ່ງດິນນະ. ແຖວນີ້ຊິເປັນກໍໜໍ່ໄມ້ໄລ່ນະເຈົ້າ ກໍໜໍ່ໄມ້ໄລ່. ພໍໜໍ່ໄລ່ເຮັດໄດ້ສຽມ ສຽມມັນນຳນະຄະ ມີສຽມພົກພາ. ໂອ້ຍ ສຽມ ຈະມີສຽມພົກພາ ສຽມນ້ອຍ ເພິ່ນຊິຊື້ມາ. ໂອ້ຍ ເຮັດບໍ່ໄດ້ ປາດເອົາ ມັນຍັງເປັນຕູດຢູ່ເນາະ ສຽມຈິ້ມເຫັດ. ງາມໆ ພີ່ນ້ອງ ໜໍ່ໄມ້ໂຈດ ມາສຽບເຊັ່ນ ພີ້ແໜງມັນ ອ້າວ ໝົດນະແໜງ. ອັນນີ້ແໜງໜໍ່ໄມ້ໄລ່ເດ້ພີ່ນ້ອງ. ມາຫັກໜໍ່ໄມ້ນຳກັນເດີຈ້າພີ່ນ້ອງ ນີ້ ສີຂັບລະງາມໆ ນີ້. ດຶງເບິ່ງ ອັນນີ້ໜໍ່ບົງ ໜໍ່ບົງ ໜໍ່ບົງແຄມຫ້ວຍພີ່ນ້ອງ. ໜໍ່ມັນບໍ່ມີວະເນາະ ຊຸ່ມເປັນຕາໜໍ່ອອກເດ້. ໜໍ່ບົງກໍອ່ອນຄັກເດ້ພີ່ນ້ອງ ນີ້ເຮົາມາຫາເລາະຫ້ວຍ ຕາກະປີນຫາໜໍ່ໄມ້. ມີແໜງມີໜໍ່ປະຕະ ແມ່ນ້ອງຕິປີນ ປີນຫາໜໍ່ໄມ້ຢູ່ຫ້ວຍຈ້າ ພີ່ນ້ອງຈ້າ. ຫ້ວຍຍັງແຫ້ງເອີດເຕີດຢູ່ນະຈ້າ ຝົນບໍ່ທັນໄດ້ຕົກແຮງ. ຄັນຝົນຕົກແຮງແລ້ວບໍ່ອຶດແຕ່ແນວກິນດອກ ບ້ານນາມາຖ້າແຕ່ຝົນເທົ່ານັ້ນແຫຼະ ແຕ່ຕົກບໍ່ແຮງຍັງມີແນວຫາກິນ. ອັນນີ້ຫາຂາຍ ຕາກຳລັງໝຸດຫາໜໍ່ໄມ້. ມີບໍ່ຕະ? ພໍ້ແໜງໃຫຍ່ຈ້າ ມັນສຸ່ມ ມັນຂີ້ດິນຊາຍ ພຸ້ນ ຈົນຍາວເນາະ. ຕາຍ ສອງໜໍ່ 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 ຕາຍ ມີແຕ່ງາມໆ ພີ່ນ້ອງ. ເຮີ ມັນອອກໜໍ່ເດີ ໜໍ່ໄມ້ນັ້ນນີ້ ນີ້ ງາມໆ ມັນສຸ່ມນີ້ນະ ນີ້ຈ້າພີ່ນ້ອງ. ແລ້ວກໍຝັ່ງນີ້ກໍສອງໜໍ່ ໜໍ່ບັກງາມໆ ໜຶ່ງແດ່. ໂອ້ຍ ໜໍ່ງາມອີ່ຫຼີ ໜໍ່ບົງເດີຈ້າພີ່ນ້ອງ ເອົາກ່ອນເລີຍຕົວນີ້ ສີຂາວ ໜໍ່ຂາວເລີຍຈ້າ. ຈ້າ ໜໍ່ຂາວໆ ເລີຍຈ້າ. ມາສັບ ມາສັບ ມາ ສອງໜໍ່ ສາມໜໍ່ ມັນສຸ່ມຢູ່ນີ້ແຫຼະເນາະ ຫາເບິ່ງຄັກໆ ເນາະຕາ. ຕາກໍໄດ້ໜໍ່ໜຶ່ງ ນີ້ມັນສຸ່ມ ແຕ່ໜໍ່ງາມໆ ນີ້ຈ້າ ສຸ່ມນະຄະ. ສອບເອົາຕົວນີ້ ມັນຍາວໂພດ ຕົວນີ້ຂຶ້ນຫ່ຽວແລ້ວ ແຕ່ໜໍ່ຢູ່ແຖວນີ້ນະ ສຸ່ມ ໂອ້ ໝຸນຫາໜໍ່ໄມ້ ໝຸນຍົກໆ ອັນເດ ມັນສຸ່ມ ມັນອອກໜໍ່ຫຼາຍດຽວນີ້ນະ ສາມສີ່ໜໍ່. ຫາໜໍ່ໄມ້ກັນເດີຈ້າ ພີ່ນ້ອງຈ້າ. ລົງມາຫາແຖວກ່ອນ. ໂອ້ຍ ໜໍ່ນີ້ງາມໆ ສອງໜໍ່ຕິດກັນນະ. ປ້າ ສາມໜໍ່. ໂອ້ຍ ມັນບໍ່ມີຄົນຫາບໍ? ອີ ຄັກອີ່ຫຼີພີ່ນ້ອງນີ້ ໜໍ່ໄມ້ນະ. ຫາໜໍ່ໄມ້ບົງຈ້າ ມື້ນີ້ຄັກອີ່ຫຼີ. ນີ້ໜໍ່ຂາວ ໂອ້ຍ ຂາວງາມຂະໜາດ. ກໍດຽວສີ່ໜໍ່ຈ້າ ສີ່ຫ້າໜໍ່ເວີຍ ຄັກອີ່ຫຼີ ແຕ່ໜໍ່ງາມໆ. ໄດ້ສຽມ ສຽມໜ້ອຍ. ນີ້ ວ້າ ງາມອີ່ຫຼີ ໜໍ່ໄມ້ ໜໍ່ໄມ້ຈ້າ ໜໍ່ບົງພີ່ນ້ອງ ນີ້. ໂອ້ ມັນສຸ່ມເນາະ ດິນນະສຸ່ມຄັກໆ ດິນສຸ່ມຄັກອີ່ຫຼີ. ນີ້ ກໍດຽວພໍແກງຈ້າ ກໍດຽວພໍແກງ ພີ່ນ້ອງ ພໍແກງນີ້ ໂອ້ ສວຍໆ ງາມຂະໜາດ. ໂອ້ ໜໍ່ໄລ່ໄຟໄໝ້ພີ່ນ້ອງ ມັນອອກເຕັມ ຫາກະເຫັນກໍນີ້ນະ ອອກເຕັມຢູ່ພີ່ນ້ອງ. ໂອ້ ມີຮອດໜໍ່ພຸ້ນ ພີ້ ໜໍ່ກໍມີ ແໜງສີຂະຍຸຂະຫຍາຢູ່. ໂຕນີ້ມັນໄຟໄໝ້ຄັກເນາະ ພຸ້ນ ມີແຕ່ແໜງເຕັມຢູ່. ໜໍ່ໄມ້ໄລ່ຈ້າ. ໄຟມັນໄໝ້ຄັກພີ່ນ້ອງ ແໜງມັນແຕກເຕັມຢູ່. ແໜງໄລ່ໄຟໄໝ້. ພີ່ນ້ອງ ສຽມຢູ່ໃນນ້ຳຕາພໍດີ ຫາກະເຫັນກໍໜໍ່ໄມ້ໄລ່ອອກຄັກກໍນີ້ ນີ້ ພີ່ນ້ອງ ອອກງາມອີ່ຫຼີ ນີ້. ເອົາ ນີ້ແໜງມາສີດສຸຂະນຸຂະຫຍາເດ້ນີ້ ໜໍ່ມັນກໍມີນີ້ ປຸດຕະປຸດຢູ່. ເອີ ຈໍກໍໜໍ່ໄມ້ໄລ່ອອກຄັກພີ່ນ້ອງ ທັງແໜງທັງໜໍ່. ໄດ້ບໍ່? ເອີ ພຸ້ນ ພຸ້ນ ເອົາ ຜູ້ຢູ່ໃນພຸ້ນ ນີ້. ໜໍ່ໄລ່ເດ້ນີ້ພີ່ນ້ອງ ເບິ່ງໜໍ່ໄມ້ກັນຈ້າ. ນີ້ເຕັມຖົງ ນີ້ເຕັມກະຕ່າ. ແຕ່ໜໍ່ບົງເນາະ ອັນນີ້ກໍໜໍ່ບົງ. ນີ້ຈ້າພີ່ນ້ອງຈ້າ. ພໍແກງກັນແລ້ວເນາະ ຂອງກູກໍຫຼາຍເຕີບ. ສີແດງມາຕິ ພໍແກງແລ້ວແຫຼະ. ປາໜໍ່ໄມ້ນີ້ພີ່ນ້ອງ ອັນນີ້ຄືໜໍ່ໄມ້ ຖ້າໄປຫາມື້ນີ້ນະຈ້າ ຖ້າຊິແກະ. ຜູ້ສັ່ງກໍສັ່ງ ສັ່ງ ບໍ່ມີຂາຍຄ່ະ ພໍແຕ່ແກງຄ່ະ ນີ້ຈ້າ. ໃຜສັ່ງ? ໃຜສັ່ງ? ສີ່ສັ່ງ ຂ້ອຍ 100 ສັ່ງ 100 200. ໄປ ໄປຫາອີກ. ນີ້ຄ່ະ ຜົນງານວັນນີ້ຈ້າພີ່ນ້ອງຈ້າ. ໄດ້ເລີຍໃຫ້ ຂາຍອີກ ເຮົາມັນໄປນຳເດ້.